ສະບາຍດີທຸກຄົນເນາະ, ມື້ນີ້ກໍອອກມາກິນເຂົ້ານອກບ້ານຄືເກົ່າ, ອາຫານຕາມສັ່ງພີ່ນ້ອງ. ທີ່ພັດສັ່ງແລ້ວກໍຄືແບບໝີ່ເນາະ, ເສັ້ນໝີ່ເປັນເສັ້ນໝີ່ໄຂ່ເນາະ. ເສັ້ນໝີ່ອັນນີ້ບໍ່ວ່າຊິຕົ້ມກໍແຊບພີ່ນ້ອງ, ມັນຫອມໆເນາະ ແລ້ວມັນກໍກຣອບກຣຸບຫັ້ນນະ, ແລ້ວມາເຮັດອັນແບບນີ້ເນາະ ມັນແຮ່ງແຊບ. ອັນນີ້ຄືໄສ້ໝູ. ເຄື່ອງມັນຊິຫຼາຍເນາະ, ພັດສັ່ງແບບໝີ່ໄຂ່ ແຕ່ເຂົາໃສ່ໃນອັນແບບປະເພດແບບແຫ້ງເນາະ, ໃສ່ຊອດດຳຫັ້ນນະ. ເຄື່ອງໃນໝູກໍຈະມີຕັບ ມີໄສ້ ແລ້ວກໍມີໝູສັບ ແລ້ວກໍມີໝູແບບສະໄລເນາະ. ແຕ່ກ່ອນພັດກໍບໍ່ຄ່ອຍມັກກິນແບບນີ້ເນາະ, ຢູ່ໝໍ້ດິນແບບນີ້ ບໍ່ຄ່ອຍໂອເຄ ບໍ່ຄ່ອຍມັກຫັ້ນນະ. ພໍໄດ້ລອງແລ້ວພີ່ນ້ອງ ມັນຫອມກວ່າ. ແຕ່ກ່ອນຈະເປັນອັນຄາວບໍ ຄາວອັນນະ ຊອດດຳແບບໝໍ້ດິນຈັ່ງຊີ້ ຢູ່ມາເລເຊຍເນາະ ຈະເຫັນແບບຄາວ ແລ້ວກໍມີໄກ່ ແລ້ວກໍມີຊອດດຳ ມີແບບຂີງ ແລ້ວກໍມີແບບ ເຂົາເອີ້ນອີ່ຫຍັງກໍ ອັນ ປາເຄັມເນາະ ແລ້ວກໍກຸນຊຽງຫັ້ນນະ. ແຕ່ກ່ອນອັນພໍ່ບ້ານມັກສັ່ງມາກິນ ແລ້ວກໍຢູ່ຄອບຄົວເນາະ ແບບເຂົາມັກສັ່ງມາກິນ ແຕ່ຂ້ອຍເບິ່ງແລ້ວຂ້ອຍບໍ່ຄ່ອຍຢາກຫັ້ນນະ, ມັນມີກຸນຊຽງແດ່ຫັ້ນນະ. ຂ້ອຍບໍ່ຄ່ອຍມັກກິນ ແຕ່ກິນໄດ້ກຸນຊຽງ ແຕ່ບໍ່ຄ່ອຍມັກປານໃດ. ແລ້ວຂ້ອຍໄດ້ລອງກິນ ລອງກິນ ມັນແຊບ ແລ້ວມັນຫອມ ຄວາມຮ້ອນມັນຢູ່ດົນຫັ້ນນະ ຢູ່ໝໍ້ດິນແບບນີ້ນະ ແລ້ວມັນຫອມຫັ້ນນະ. ຂ້ອຍສັ່ງຕອນໃດຂ້ອຍກໍມັກສັ່ງແບບນີ້ ບໍ່ວ່າຊິເປັນໝີ່ແບບໝີ່ສຸບ ອັນນີ້ໝີ່ສຸບກໍມີກໍ ແຕ່ຂ້ອຍສັ່ງແບບແຫ້ງເນາະ ລູກຊີ້ນເອີຍ ແລ້ວກໍໝູສັບເອີຍ ແລ້ວກໍໝູສະໄລແຜ່ນ ອັນນີ້ເປັນເຕົ້າກີ້ບໍ ເຕົ້າກີ້ ເຕົ້າຫຍັງຫັ້ນ ເປັນແຜ່ນໆຫັ້ນນະ ແລ້ວກໍເຄື່ອງໃນມີຕັບ ມີໄສ້ຫັ້ນນະ ແຊບ. ຮ້ານນີ້ຂ້ອຍກິນຕະຫຼອດ ແລ້ວກໍມັນຈະບໍ່ມີຜັກກັບຢູ່ບ້ານເຮົາ ຄືຢູ່ບ້ານເຮົາພີ່ນ້ອງ ແຕ່ວ່າເຂົາຈະເອົາໝາກເຜັດເນາະ ໃສ່ແບບ ໃສ່ຊີອິ້ວຫັ້ນນະ ຊີອິ້ວຂາວ ໝາກເຜັດຫັ່ນໆ ໃສ່ຊີອິ້ວຂາວ ຫຼືວ່າຜັກທຽມນະ ຫຼືວ່າໝາກເຜັດອັນດິບ ແລ້ວເຂົາປັ້ນຫັ້ນນະ ສ່ຳນັ້ນຈົບນະ ແຊບໆ. ທີ່ຈິງຂອງກິນມັນມີຫຼາຍນະ ແຕ່ອອກມາກິນເຂົ້ານອກບ້ານຕອນໃດມັນລຳບາກທຸກທີເນາະ ບໍ່ຮູ້ວ່າຊິກິນຫຍັງ ຊິກິນຫຍັງຫັ້ນນະ ແທນທີ່ວ່າ ທັງທີ່ຂອງກິນຫັ້ນໂຄດຫຼາຍ ແຕ່ວ່າອອກໄປລະ ຊິກິນຫຍັງຫວາ ງົງຫັ້ນນະ ຊິກິນຫຍັງ ຊິກິນຫຍັງຫັ້ນ ບໍ່ຄືຢູ່ບ້ານເຮັດຫຍັງກໍກິນແຕ່ອັນນັ້ນຫັ້ນນະ. ຂ້ອຍກໍຈັບໝາກເຜັດ ໝາກເຜັດເຂົ້າຊອຍ ໝາກເຜັດ. ວິດີໂອກໍຊິຈົບລົງເທົ່ານີ້ລະ ອອກມາກິນເຂົ້າຊື່ໆເນາະ ແລ້ວກໍເຮົາກໍຈະຂໍລາລົງກ່ອນ ບາຍບາຍ. ຂອບໃຈສຳລັບຄົນທີ່ຮັບຊົມນະ ບໍ່ມີຫຍັງເນາະ ຖ່າຍວິດີໂອລົງ.